ສະຫວັດດີ ສະບາຍດີໃນຍາມເຊົ້າ ກັບທົ່ງນາອັນຂຽວຂະຈີ ທາງຕອນກາງຂອງລັດທັດສະມໍ ໃນນະຄອນຫຼວງວຽງຈັນ. ເຊົ້ານີ້ແມ່ເຖົ້າຄຳຮູ້ໄດ້ຈັບເອົາປັ້ນເຂົ້າທີ່ໜຽງເຈຍແລ້ວ ຍ່າງລຽບເລາະມາຕາມທົ່ງນາ ເພື່ອມາສວນຂອງແມ່ເຖົ້າເອງ. ຜັກທີ່ປູກໄວ້ກໍຈະມີຫອມບົວ, ຫອມປ້ອມ ຫຼືວ່າຜັກຊີລາວ ແລ້ວກໍຜັກບຸ້ງໄຟແດງ. ໃນທຸກເຊົ້າ ແມ່ເຖົ້າຄຳຮູ້ກໍຈະມາຫົດສວນຜັກຂອງແມ່ເຖົ້າເປັນປະຈຳ. ພໍແຕ່ມາຮອດສວນ ແມ່ເຖົ້າຄຳຮູ້ກໍໄດ້ມານຳເອົາຜັກຕົບທີ່ຕາກແຫ້ງດີແລ້ວ ເອົາໄປປົກໃສ່ຕົ້ນມະເຂືອທີ່ຫາກໍປູກໄວ້ມື້ແລງວານນີ້. ແມ່ເຖົ້າກໍຈະປົກໄປເລື້ອຍໆ ເພື່ອຮັກສາຄວາມຊຸ່ມຊື່ນໃຫ້ກັບຕົ້ນມະເຂືອ ບໍ່ໃຫ້ມັນຫ່ຽວຕາຍໄປສະກ່ອນ ກ່ອນທີ່ມັນຈະໃຫຍ່. ແມ່ເຖົ້າໄດ້ເອົາໃຈໃສ່ບົວລະບັດປົວແປງເປັນຢ່າງດີ ເພື່ອໃຫ້ກົກມະເຂືອຊຸມນີ້ໃຫຍ່ຂຶ້ນມາ ກໍຈະໄດ້ເກັບໝາກມັນໄປກິນ. ແມ່ເຖົ້າກໍບໍ່ໄດ້ປູກຫຼາຍປານໃດ, ປູກໄວ້ສີ່ຫ້າກົກ. ນອກຈາກມະເຂືອແລ້ວ ກໍຍັງມີໝາກພິກທີ່ແມ່ເຖົ້າຄຳຮູ້ໄດ້ປູກໄວ້ ແລ້ວກໍຍັງມີໝາກອຶ ຫຼືວ່າຟັກທອງ. ເຖິງແມ່ນເຄືອມັນຈະແຫວໄປແລ້ວ ແຕ່ກໍຍັງມີໝາກພໍໃຫ້ໄດ້ເກັບໄປຕົ້ມກິນ.